ທ່ານ ສຸກສາຄອນ ທຸງໄຊໂຍ ຄູອາສາສະໝັກເມືອງສຸຂຸມາ ຕົວແບບການປະຕິບັດໜ້າທີ່ສິດສອນ. ທ່ານ ສຸກສາຄອນ ທຸງໄຊໂຍ ອາຍຸ 32 ປີ ຄູອາສາສະໝັກສອນຢູ່ໂຮງຮຽນມັດທະຍົມຕອນຕົ້ນໂຄກກ່ອງ ໄດ້ຮັບການຄັດເລືອກເປັນຄູອາສາສະໝັກຕົວແບບໃນການປະຕິບັດໜ້າທີ່ສິດສອນ, ຜົນງານອັນພົ້ນເດັ່ນໃນການປະຕິບັດໜ້າທີ່ສິດສອນ ນັບແຕ່ມື້ຮັບເຂົ້າເປັນຄູອາສາສະໝັກໃນວັນທີ 1 ຕຸລາ 2015 ມາຮອດປັດຈຸບັນລວມແລ້ວເປັນເວລາເກືອບ 10 ປີ. ທ່ານ ສຸກສາຄອນ ທຸງໄຊໂຍ ໃຫ້ຮູ້ວ່າ ຕົນເອງເກີດໃນຄອບຄົວຊາວນາ, ແຕ່ຍ້ອນຄວາມມັກຮັກໃນອາຊີບການເປັນຄູ, ພາຍຫຼັງຮຽນຈົບຊັ້ນມັດທະຍົມສຶກສາ ກໍໄດ້ສະໝັກເຂົ້າຮຽນຕໍ່ຢູ່ວິທະຍາໄລສ້າງຄູປາກເຊ ໃນສາຍຄູພາສາລາວວັນນະຄະດີ. ພາຍຫຼັງຮຽນຈົບວິຊາຄູທີ່ວິທະຍາໄລຄູປາກເຊແລ້ວ, ກໍໄດ້ສະໝັກເຂົ້າເປັນຄູສອນຢູ່ເມືອງສຸຂຸມາ ໃນສົກຮຽນ 2015-2016, ແຕ່ເນື່ອງຈາກວ່າໃນເວລານັ້ນ ຕົວເລກການຮັບເຂົ້າເປັນລັດຖະກອນຄູມີຈຳນວນຈຳກັດ, ແຕ່ຄວາມຕ້ອງການຈຳນວນຄູພາຍໃນເມືອງພັດມີຄວາມຕ້ອງການຢູ່. ສະນັ້ນ, ທາງຫ້ອງການສຶກສາທິການ ແລະ ກິລາເມືອງສຸຂຸມາ ໄດ້ຮັບເຂົ້າເປັນຄູອາສາສະໝັກ. ທຳອິດແມ່ນໄດ້ບັນຈຸເຂົ້າສອນຢູ່ໂຮງຮຽນມັດທະຍົມຕອນຕົ້ນສົງ. ຕໍ່ມາເນື່ອງຈາກມີການສັບຊ້ອນຄູຄືນໃໝ່ພາຍໃນເມືອງ, ຈຶ່ງໄດ້ຖືກຍົກຍ້າຍມາສອນຢູ່ໂຮງຮຽນມັດທະຍົມສົມບູນສຸຂຸມາ ແລະ ໂຮງຮຽນມັດທະຍົມຕອນຕົ້ນໂຄກກ່ອງ ຈົນເຖິງປັດຈຸບັນ. ການປະຕິບັດໜ້າທີ່ໃນການສິດສອນເປັນຄູອາສາສະໝັກຕະຫຼອດເວລາເກືອບ 10 ປີ, ນັບແຕ່ມື້ເລີ່ມຕົ້ນຈົນເຖິງປັດຈຸບັນ, ເຖິງແມ່ນວ່າຍັງບໍ່ທັນໄດ້ຮັບຕົວເລກເຂົ້າເປັນລັດຖະກອນຄູແລ້ວກໍຕາມ, ແຕ່ດ້ວຍຄວາມມັກຮັກ ແລະ ອຸດົມການຢ່າງໜັກແໜ້ນ ແລະ ແຮງກ້າຂອງຕົນ, ເພື່ອຈະເດີນຕາມຄຳຂວັນທີ່ວ່າ ຄູຄືແມ່ພິມຂອງຊາດ, ຄູຄືຄົນຂອງພັກ, ຈຶ່ງໄດ້ເຮັດໃຫ້ທ່ານ ສຸກສາຄອນ ມີຄວາມອົດທົນ, ບຸກບືນ ແລະ ຕັ້ງໃຈໃນການປະຕິບັດໜ້າທີ່ຕາມການເປົ້າໝາຍ ເຊັ່ນ ການສິດສອນໃນລາຍວິຊາ, ການເປັນຄູປະຈຳຫ້ອງ ແລະ ການເຄື່ອນໄຫວທາງສັງຄົມຕ່າງໆ, ເຊິ່ງໄດ້ສະແດງອອກອັນທີ່ພົ້ນເດັ່ນຫຼາຍດ້ານ ຄື ໄດ້ຖືກຄັດເລືອກເປັນຕົວແທນຄູອາສາສະໝັກພາຍໃນເມືອງ ເຂົ້າຮ່ວມໃນງານຕ່າງໆ, ສົ່ງໄປຝຶກອົບຮົມ ແລະ ອັນພົ້ນເດັ່ນທີ່ສຸດແມ່ນການມອບໝາຍຈາກໂຮງຮຽນ ໃຫ້ສ້າງນັກຮຽນເກັ່ງໃນສາຍວິຊາພາສາລາວວັນນະຄະດີ, ເຊິ່ງສາມາດສອບເສັງຄັດເລືອກໄດ້ອັນດັບທີ 3 ຂອງເມືອງ. ຜ່ານການປະຕິບັດໜ້າທີ່ວຽກງານ, ຕົນເອງແມ່ນບໍ່ໄດ້ຮຽກຮ້ອງຜົນປະໂຫຍດ ແລະ ສິ່ງຕອບແທນໃດໆ ຈາກການຈັດຕັ້ງຈາກໂຮງຮຽນ, ແຕ່ດ້ວຍຜົນງານ ແລະ ຄວາມຮັບຜິດຊອບຢ່າງຕັ້ງໜ້າ, ອົງການປົກຄອງເມືອງສຸຂຸມາໄດ້ມອບໃບຍ້ອງຍໍໃຫ້ໜຶ່ງໃບ ແລະ ຫ້ອງການສຶກສາທິການ ແລະ ກິລາເມືອງໜຶ່ງໃບ. ຄຽງຄູ່ກັນນັ້ນ, ອົງການປົກຄອງບ້ານ ແລະ ໂຮງຮຽນໄດ້ຊ່ວຍເຫຼືອເບິ່ງຊີວິດການເປັນຢູ່ຈຳນວນໜຶ່ງເປັນເງິນສົດ ແລະ ເຄື່ອງອຸປະໂພກບໍລິໂພກໃນການດຳລົງຊີວິດ. ເນື່ອງຈາກວ່າການເປັນຄູອາສາສະໝັກແມ່ນບໍ່ໄດ້ຮັບເງິນເດືອນ, ແຕ່ເນື່ອງຈາກເຫັນຄວາມຈຳເປັນ ແລະ ຄວາມຫຍຸ້ງຍາກໃນການດຳລົງຊີວິດຂອງຄູອາສາສະໝັກ, ລັດຖະບານໄດ້ມີມະຕິສະບັບເລກທີ 09/ລບ ວ່າດ້ວຍການແກ້ບັນຫາການຂາດແຄນຄູ. ສະນັ້ນ, ໃນສົກຮຽນ 2023-2024 ທ່ານ ສຸກສາຄອນ ຈະໄດ້ຮັບເງິນນະໂຍບາຍຕາມຊັ້ນຂັ້ນທີ່ໄດ້ຮຽນຈົບມາ. ຄຽງຄູ່ກັບໝາກຜົນຜົນງານດັ່ງກ່າວທີ່ກ່າວມານັ້ນ, ກໍບໍ່ສາມາດຫຼີກລ່ຽງໄດ້ບັນຫາຂໍ້ຄົງຄ້າງທີ່ເປັນສິ່ງທ້າທາຍ ຄື ການດຳລົງຊີວິດຂອງຕົນເອງ, ກໍຄືຄູອາສາສະໝັກແມ່ນພົບກັບບັນຫາຄວາມຫຍຸ້ງຍາກຫຼາຍດ້ານ ເຊັ່ນ ດ້ານເສດຖະກິດການເງິນ. ເຖິງແມ່ນວ່າໄດ້ຮັບເງິນນະໂຍບາຍແລ້ວກໍຕາມ, ແຕ່ຍັງບໍ່ທັນພຽງພໍກັບຄ່າຄອງຊີບ. ເນື່ອງຈາກວ່າໄດ້ສ້າງຄອບຄົວ, ເມຍກໍເປັນພະນັກງານຄູສອນ, ລາຍໄດ້ຫຼັກຂອງຄອບຄົວແມ່ນມາຈາກເງິນເດືອນຄູ ແລະ ເງິນນະໂຍບາຍຈຳນວນໜຶ່ງ, ແຕ່ຍັງບໍ່ທັນພຽງພໍກັບຄ່າໃຊ້ຈ່າຍໃນຄົວເຮືອນ, ຈຶ່ງໄດ້ມີການອອກແຮງງານເພີ່ມພູນຜະລິດຜົນ ແລະ ສ້າງເສດຖະກິດຄອບຄົວເພີ່ມ, ເຊິ່ງເປັນໜຶ່ງໃນສາເຫດທີ່ສົ່ງຜົນກະທົບຕໍ່ການປະຕິບັດໜ້າທີ່. ສະນັ້ນຈຶ່ງມີບາງຂໍ້ສະເໜີແລກປ່ຽນບາງອັນ ເຊັ່ນ: ໜຶ່ງ, ຢາກໃຫ້ເພີ່ມເງິນນະໂຍບາຍໃຫ້ແກ່ຄູອາສາສະໝັກຄືກັບລັດຖະກອນຄູ ແລະ ສອງ, ຂໍໃຫ້ບັນຈຸຄູອາສາສະໝັກເຂົ້າເປັນລັດຖະກອນຄູ. ໂດຍອີງໃສ່ບົດຮຽນ ແລະ ປະສົບການຜ່ານມານັ້ນ, ທ່ານ ສຸກສາຄອນ ທຸງໄຊໂຍ ກ່າວວ່າ: ຂ້າພະເຈົ້ານີ້ໄດ້ສອນມານີ້ເປັນປະມານ 10 ປີເນາະ, ແມ່ນ 10 ປີ ປະມານ 10 ປີແລ້ວ, ເພາະວ່າຍັງບໍ່ທັນໄດ້ຕົວເລກລັດຖະກອນເທື່ອ, ເພາະວ່າທາງອົງການຈັດຕັ້ງເພິ່ນກະ ຕົວເລກລັດຖະກອນເພິ່ນກະຫຼຸດໜ້ອຍຖອຍລົງເນາະ, ກະຍ້ອນວ່າຢາກບັນຈຸລັດຖະກອນເນາະ, ຄືສະພາບເຮົາໄປເຮົາມາເນາະ ມັນກະມີຄວາມຫຍຸ້ງຍາກຫຼາຍ, ເພາະວ່າກະມີຄວາມອົດທົນທາງດ້ານ ເພື່ອວ່າ ເພື່ອຢາກໃຫ້ນັກຮຽນນີ້ມີຄວາມຮູ້ເນາະ, ເພື່ອກໍວ່າຊິອົດທົນໃນການສິດສອນ ໃນການໄປການມາເນາະ, ເພື່ອວ່າຄືຂ້າພະເຈົ້າຈະໄດ້ສອນຢູ່ໂຮງຮຽນ ມ.ຕົ້ນໂຄກກ່ອງ ແຕ່ວ່າສອນລວມເນາະ, ແປວ່າ ມ.1 ຮອດ ມ.4 ເນາະ, ສາຍພາສາລາວວັນນະຄະດີເນາະ, ເພາະວ່າຢູ່ຫັ້ນເພິ່ນກະຂາດຄູແດ່ເນາະ, ຄູກະມີຢູ່ປະມານຫ້າຄົນເນາະ, ແຕ່ວ່າສອນໃນສາຍໃຜສາຍມັນເນາະ, ໃນໂຮງຮຽນ ມ.ຕົ້ນໂຄກກ່ອງ, ແຕ່ວ່າກະຫຼາຍແດ່ ກະຄືຫຼາຍກະຄືໜ້ອຍວ່າຊັ້ນຊະ, ເພາະວ່າເຮົາມີຄວາມ ເຮົາກະອົດທົນໄປ ເນາະ ເພື່ອວ່າຢາກໃຫ້ບັນລຸເປົ້າໝາຍເນາະ ເພື່ອຢາກໃຫ້ນັກຮຽນນີ້ມີຄວາມຮູ້ເນາະ ມີຄວາມຮູ້ຄວາມສາມາດໃນການຮ່ຳຮຽນ ຢາກໃຫ້ມັນຈົບເນາະ ໃນຫຼັກສູດວ່າຊັ້ນຊະ.